ທ່ານຜູ້ຊົມ ມື້ນີ້ກໍຢູ່ກັບເຮົາໃນ LM2 ຕາມເຄີຍ ຕາມເກົ່າ ຕາມເຊົ້າ ຕາມແລງເນາະ. ມື້ນີ້ກໍຈະມາຣີວິວລົດເນາະ ຄືວ່າລົດໝູ່ເຮົາຊື້ມາໃໝ່ເນາະ ຄືວ່າຊື້ມາມື້ນີ້ແຫຼະ ແຕ່ລົດຫຍັງບໍ່ຮູ້ ດຽວເຮົາໄປເບິ່ງລົດເລີຍເນາະ ເຈົ້າຂອງເຂົາຢູ່ຫັ້ນ ເບິ່ງລົດ ຄືລົດລາວຊື້ ໂອ້ ດຽວໆໆໆ ເຮີ້ຍ ລົດ MSX ເຮີ້ຍ ໂອ້ໂຫ ແມ່ງໂຄດເທ່ທ່ານຜູ້ຊົມ ໂອ້ໂຫ ດຽວໆໆໆ ເບຣກ ໂອ້ໂຫ ໂຊອັບ ໂອ້ໂຫ ໂອ້ໂຫ ເຢັດເຂ້ ມັດ the fuck the fuck ດຽວໆໆ ແຕ່ວ່າລົດນີ້ກໍຊື້ມາອັນຕອນສວາຍຕິ ຊິແມ່ນທ່ານຜູ້ຊົມເນາະ ລົດນີ້ຊື້ມາຕອນສວາຍເນາະທ່ານຜູ້ຊົມເນາະ. ດຽວເຮົາກໍລອງຂຶ້ນຂີ່ຈັກໜ່ອຍກ່ອນ ເອີຍ ພໍດີເລີຍວ່າທ່ານຜູ້ຊົມ ແມ່ງເອີຍ ເຢັດເຂ້ ໂຄດໜັກ ໂຊອັບໜຸ່ມຢູ່ເວີຍທ່ານຜູ້ຊົມ ໂຊອັບໜຸ່ມເວີຍທ່ານຜູ້ຊົມ ເທ່ເວີຍ ນີ້ກໍເຮັດຕາກ້ອງໃຫ້ເຮົາເລີຍ ຈັບຕາກ້ອງໃຫ້ເຮົາເລີຍ. ຄືວ່າລົດນີ້ກໍແມ່ນລົດທີ່ໝູ່ຊື້ມາໃໝ່ເນາະ ຄືວ່າລົດນີ້ກໍປະມານ ໂອດ ລ້ານ ລ້ານປາຍວ່າ ໂອດ ຈັກລ້ານໂອດ ຄືເຂົາບໍ່ຕອບເລີຍເນາະ. ຖ່າຍກູໄດ້ໄໝເນີ້ຍ? ດຽວໆໆ ວ່າລົດນີ້ກໍປະມານ ລົງໜັກກໍປະມານເທົ່າໃດວະ ຄືອີແມ່ນປະມານຈັກ 40 50 ເນາະທ່ານຜູ້ຊົມ. ຄືວ່າມື້ໜຶ່ງເຮົາໄດ້ລົດຄັນນີ້ເນາະທ່ານຜູ້ຊົມ. ເອົານີ້ກ່ອນເນາະທ່ານຜູ້ຊົມເນາະ. ໜ້າຂອງເຈົ້າຂອງລົດທ່ານຜູ້ຊົມ ຫຼືວ່າລາວຢູ່ທາງນັ້ນທ່ານຜູ້ຊົມເນາະ. ດຽວໄປລົດໜ້າຂອງ ວ່າຕາມມາເລີຍທ່ານຜູ້ຊົມ. ໂອ້ຍ ເຈົ້າຂອງລົດ ມີຂ່າວວ່າຊື້ລົດໃໝ່ຈັ່ງໃດວະ ບໍ່ດີໃຈວະ. ອັນນີ້ມັນໜ້າຈະເປັນເຈົ້າຂອງລົດ ເຈົ້າແບບ ໜ້າເນາະ. ຄືວ່າໝູ່ຄູ່ນີ້ເປັນໝູ່ຄູ່ໃຈເນາະ ຄືວ່າລາວອັນນະ ໂອ້ຍ ພໍແລ້ວຢູ່ ບໍ່ຕ້ອງ ບໍ່ຕ້ອງ ເຈັບຈິດແຕ່ງຄລິບເນາະກັນ ເນີ້ຍ. ລືມຖາມລາຄາ ລາຄາລົດມັນເທົ່າໃດເນາະໝູ່ເອີຍ? ລ້ານປາຍ. ລາຄານີ້ເບິ່ງຊົງນີ້ແມ່ນປະມານຈັກ 13 14 ລ້ານທ່ານຜູ້ຊົມເນາະ. ກໍແມ່ນເງິນລາວເດ້ 14 ລ້ານເນາະ ແຕ່ເງິນໄທ ໂອ້ ໄດ້ບໍ່ລ້ນນີ້ ເງິນຫຼາຍລາວນະທ່ານຜູ້ຊົມ. ຢາກສຳພາດກັນນະ ຄືວ່າເພື່ອນໄດ້ລົດນີ້ ເພື່ອນກໍສາມາດຂີ່ໄປໄດ້ຍັງ ເຮົາຍັງບໍ່ໄດ້ຂີ່ນະທ່ານຜູ້ຊົມເນາະ. ຖືວ່າມື້ນີ້ເຮົາພໍສຳເລັດນະທ່ານຜູ້ຊົມເນາະ. ມື້ອື່ນເຮົາຄືວ່າຂີ່ລົດເຂົາຣີວິວກັນເນາະ. ທີນີ້ກໍຝາກຄລິບເທົ່ານີ້ແຫຼະ ບາຍບາຍ.